ເອົາ ສະບາຍດີ. ໂດຍ ສະບາຍດີ. ສະບາຍດີທາງຜູ້ສາວໂສດອີກທຸກຄົນມື້ນີ້ກັນເນາະ. ໂດຍ ກໍຄືທາງນ້ອງເນາະ ນ້ອງຊື່ຈັ່ງໃດກໍນ້ອງນະ? ຊື່ກຸກກິກ. ນ້ອງກຸກກິກເນາະ. ໂດຍ. ຖືວ່າມາເຈີກັບນ້ອງກຸກກິກອີກແລ້ວທຸກຄົນ ມື້ນີ້ກະເພິ່ນນີ້ກໍເປັນຜູ້ສາວໂສດເນາະ. ໂດຍ. ເປັນຈັ່ງໃດ ຫົວໃຈຕອນນີ້ ມີຊູ້ມີແຟນຫຼືຍັງນີ້? ຍັງບໍ່ມີ ເພາະວ່າເປີດໃຈຕອນນັ້ນ ເພາະວ່າບໍ່ໄດ້ຕອບແຊັດເພິ່ນ ເພາະວ່າຄາດຳນາ ຄາວຽກຄາງານຫັ້ນນະ. ໂອ້ ຄືເປີດໃຈໃນຊ່ວງນັ້ນກະມີຄົນເຂົ້າມາລົມມາຈີບເຮົາຢູ່ເນາະ? ໂດຍ ແຕ່ບໍ່ໄດ້ຕອບຫັ້ນນະ ເພາະວ່າ ແຕ່ວ່າທາງນ້ອງນີ້ບໍ່ມີເວລາ. ໂດຍ ບໍ່ມີເວລາ ຄະແນນວ່າອອກຈາກເຮືອນນີ້ຕອບບໍ່ໄດ້ເລີຍ ບໍ່ມີສັນຍານຫັ້ນນະ. ໂອ້ ເປັນເພາະສັນຍານ ຢູ່ເຂດນອກ. ອອກນອກແລ້ວມັນບໍ່ມີສັນຍານແມ່ນບໍ່? ໂດຍ. ມັນມີແຕ່ປ່ານະ. ໂດຍ ແຕ່ວ່າຄົນທີ່ທັກເຂົ້າມານີ້ ນ້ອງກໍບໍ່ໄດ້ຕອບຂໍ້ຄວາມເພິ່ນບໍ່? ບາງເທື່ອກໍຕອບຢູ່ ຕອບແລ້ວກໍນ້ອງຫາຍໄປເລີຍ. ຄາວຽກມັນບໍ່ວ່າງເລີຍຫັ້ນນະ. ໂດຍ ນ້ອງກໍເສຍອີກ ດຳໄຮ່ດຳນາແລ້ວ. ແຕ່ວ່າປັດຈຸບັນນີ້ແລ້ວແຫຼະ? ໂດຍ ແລ້ວແລ້ວ. ຖືວ່າມາໃນຊ່ວງນີ້ກໍຖືວ່າມີເວລາແລ້ວເນາະ. ໂດຍ. ກໍເລີຍມາເປີດຄລິບອີກເທື່ອໜຶ່ງເນາະ. ໂດຍ. ບໍ່ໄດ້ຕອບແຊັດໄປ ຂໍໂທດຫຼາຍໆເດີ. ຂໍໂທດທາງ FC ເພິ່ນເນາະ ບໍ່ໄດ້ແມ່ນວ່າຂີ້ຄຸຍ ແລ້ວກໍບໍ່ໄດ້ແມ່ນວ່າບໍ່ຢາກລົມນຳເນາະ. ໂດຍ. ເພາະວ່າໃນຊ່ວງນັ້ນກໍຄາວຽກແດ່. ໂດຍ. ດຳໄຮ່ດຳນາແດ່ ມັນກໍຫຼາຍຢ່າງເນາະ. ໂດຍ. ໂດຍ ແຕ່ມາໃນມື້ນີ້ຄືແລ້ວໄຮ່ແລ້ວນານີ້ ຈັ່ງໃດ ໄດ້ໄປເຮັດວຽກເຮັດງານຢູ່ບໍ່? ໂດຍ ກຳລັງຫາວຽກຢູ່. ໂອ້ ແບບເຮັດຫຍັງກໍໄດ້ຫັ້ນນະ ວຽກແມ່ບ້ານອີ່ຫຍັງກໍໄດ້ເບິດ ເພາະວ່າເຮັດເປັນທຸກຢ່າງ. ຫາໃນລາວເຮົານີ້ບໍ່? ໂດຍ ຢູ່ໄທກໍໄດ້. ໂອ້ ຖ້າວ່າມີຜູ້ຕິດຕໍ່ເຮັດງານຝັ່ງໄທກໍພ້ອມຊິໄປບໍ່? ໂດຍ. ນ້ອງມີບັດແລ້ວ? ຍັງບໍ່ມີ. ຍັງບໍ່ມີ. ໂອ້ ກໍຊິ ບັນຫາກໍຄືຕິດໃນຊ່ວງບັດນີ້ແຫຼະເນາະ. ໂດຍ. ຖ້າເກີດມີງານໃຫ້ເຮັດຢູ່ຝັ່ງໄທແຫຼະ ນ້ອງຊິເຮັດບັດບໍ່ ຫຼືວ່າແນວໃດ? ເຮັດ ຄັນວ່າມີ. ໂອ້ ຕອນນີ້ກໍຄືເງິນເຮັດບັດກໍຍັງບໍ່ທັນມີເນາະ. ໂດຍ. ເຮັດບັດ ແຕ່ຫາເອົາໃນລາວກ່ອນ ແບບວ່າຫາໂຮມເອົາດຳເລັກດຳນ້ອຍຫັ້ນນະ. ກໍຄືຢາກເລີ່ມຕົ້ນແບບວ່າເຮັດວຽກຢູ່ລາວກ່ອນ. ໂດຍ. ຄືເກັບເງິນກ່ອນ. ໂດຍ. ຖ້າວ່າໄດ້ເງິນຈົບບັດກໍຊິເຮັດບັດແມ່ນບໍ່? ໂດຍ ເຮັດບັດໄປເຮັດງານຢູ່ໄທ ຫາເງິນໃຫ້ແມ່ຫັ້ນນະ. ໂອ້. ເພາະວ່າແມ່ກໍເລີ່ມເຖົ້ານັບມື້ແລ້ວ. ແມ່ອາຍຸຫຼາຍປານໃດແມ່? ແມ່ເພິ່ນອາຍຸ 50 ປາຍປີແລ້ວ. 50 ປາຍປີ. ໂດຍ. ປັດຈຸບັນນີ້ນ້ອງຢູ່ກັບແມ່ສອງຄົນບໍ່? ໂດຍ. ໂດຍ ແມ່ກໍບໍ່ໄດ້ເຮັດງານ ນ້ອງກໍບໍ່ໄດ້ເຮັດງານເນາະຕອນນີ້. ໂອ້ຍ ແມ່ເພິ່ນເຮັດ. ໂອ້ ແມ່ເຮັດຫຍັງ? ແມ່ເພິ່ນເຮັດແນວກິນຂາຍຫັ້ນນະ. ໂອ້ ແມ່ເພິ່ນເຮັດແນວກິນຂາຍເນາະ. ເຮັດແນວກິນຢູ່ໃນເຮືອນນີ້ແຫຼະ. ເຮັດເຮືອນວຽກຊານໃຫ້ເພິ່ນ. ໂອ້ ເພິ່ນໄດ້ເງິນເປັນລາຍວັນບໍ່ ຫຼືລາຍເດືອນ? ລາຍເດືອນ. ເດືອນໜຶ່ງຫຼາຍປານໃດແມ່ໄດ້? 3 ລ້ານປາຍ ກະບໍ່ຢາກກຸ້ມກິນປານໃດ ເພາະວ່າຄ່າໃຊ້ຈ່າຍມັນຫຼາຍ. ສົມມຸດວ່າໄດ້ເງິນມານີ້ ແມ່ເພິ່ນແບ່ງໄປສ່ວນໃດແດ່? ເພິ່ນກະຊື້ຢູ່ຊື້ກິນຫັ້ນນະ ເພາະວ່າຄັນຊິໂຮມກະແບບມັນບໍ່ພໍຫັ້ນນະ. ວ່າເງິນລຳເລັກລຳໜ້ອຍ. ໂດຍ ກໍຖືວ່າເງິນນີ້ຢູ່ໃນ 3 ລ້ານນະ ຫຼືວ່າ 3 ລ້ານປາຍເນາະ. ໂດຍ. ຊື້ຢູ່ຊື້ກິນອີກ ລົງຕະຫຼາດແຕ່ລະເທື່ອກະໝົດຫຼາຍແຮງ. ໂດຍ ເພາະວ່າໃນເຮືອນນີ້ກໍມີແຕ່ຜູ້ຍິງແມ່ນບໍ່? ໂດຍ. ຖ້າວ່າຊິໄປຫານັ້ນຫານີ້ກະ ກາງຄ່ຳກາງຄືນນີ້ກະມັນກະບໍ່ໄດ້ແຫຼະເນາະ. ໂດຍ. ແຕ່ວ່າກໍຖືວ່າຫາເງິນກະຊື້ຢູ່ຊື້ກິນເນາະ ໄດ້ເງິນມາ. ໂດຍ. ເວລາແມ່ໄປຊື້ແນວຢູ່ແນວກິນມາ ນ້ອງບໍ່ເປັນຄົນເຮັດກິນ? ໂດຍ ນ້ອງເປັນຄົນເຮັດ. ໜຶ້ງເຂົ້າໜຶ້ງນ້ຳເຮັດກິນໄວ້ໃຫ້ເພິ່ນ ເລີກວຽກມາແລ້ວກິນເລີຍ. ຄືນ້ອງເປັນຄົນກະກຽມຕຽມພ້ອມເນາະ. ໂດຍ. ເວລາແມ່ມາເລີກງານມາກໍຄືກິນເລີຍແມ່ນບໍ່? ໂດຍ. ອໍ. ບາງມື້ກໍໄປເຮັດວຽກຊ່ອຍເພິ່ນ ຄັນວ່າວຽກຫຼາຍ. ບາງມື້ກໍໄປຊ່ອຍແມ່ຄືກັນ. ໂດຍ ຫາກໍວ່າງ 3-4 ມື້ນີ້ແຫຼະ ວ່າຫາວຽກເຮັດຢູ່ແຖວເຊໂນນີ້ແຫຼະ. ໂດຍ ແຕ່ຍັງບໍ່ທັນໄດ້ເນາະ. ໂດຍ ເພາະວ່າວຽກມັນຫາຍາກແຮງ. ແມ່ນແຫຼະເນາະ ຊ່ວງຢູ່ບ້ານເຮົານີ້ກໍວຽກງານມັນກໍຢາກຫາຍາກແດ່ແຫຼະເນາະ. ໂດຍ. ໂດຍ ບໍ່ຄືຢູ່ແຖວໃນເມືອງເນາະ. ໂດຍ. ແຖວໃນເມືອງໜ້າຈະມີຢູ່. ບໍ່ລອງໄປສະໝັກສາວໂຮງງານເບິ່ງນ້ອງນະ? ວ່າຊິໄປສະໝັກຢູ່ ເພາະວ່າຖ້າໃຫ້ເພິ່ນເປີດກ່ອນໂຮງງານ ຫຼັງໂຮງງານໄມຄອນຫັ້ນນະ. ອໍ ໂຮງງານຕັດຫຍິບ. ໂດຍ ກໍຖືວ່າຖ້າເພິ່ນເປີດນີ້ກໍຊິລອງໄປສະໝັກເບິ່ງແມ່ນບໍ່? ໂດຍ ໂຮງງານຕົວນ້ອງເຄີຍໄປເຮັດ ເພິ່ນໄດ້ປິດລົງແລ້ວ. ໂດຍ ອັນນີ້ຄືເລື່ອງຊີວິດປະຈຳວັນເນາະ ເລື່ອງແບບວ່າຖາມໃຊ້ຈ່າຍເນາະ. ໂດຍ. ກໍຄືມາຈາກເງິນເດືອນແມ່ນ້ອງລະເນາະ. ໂດຍ. ມື້ກໍໄປຫາຢູ່ຫາກິນຫັ້ນນະ. ໄປຫາເຫັດຫາອັນນີ້ບໍ່? ຢູ່ ໄປຫາຫອກ ໄປຫາເຫັດ ໄປຫາໜໍ່ໄມ້ ພໍໄດ້ຢູ່ໄດ້ກິນ. ນ້ອງນີ້ບໍ່ໄປຫາ? ໂດຍ. ໂອ້ ບາງເທື່ອກໍຕື່ນແຕ່ຕີ 3 ຕີ 4 ໄປຫາເຫັດ. ເອີ ໄປຫາເຫັດນະ. ໂດຍ ຢ້ານບໍ່ທັນ ໄປສວຍນີ້ບໍ່ທັນໝູ່ແມ່ນບໍ່? ໂດຍ ຄັນໄດ້ວ່າໄປແຕ່ຕີ 3 ຕີ 4 ຊິໄດ້ແຕ່ໄຂ່ມັນຫັ້ນນະ. ໂອ້ ເຫັດຫຍັງ ເຫັດລະໂງກບໍ່ເປັນໄຂ່? ໂດຍ ເຫັດລະໂງກ ເຫັດປວກດຳ ມີຫຼາຍຊະນິດ. ປັດຈຸບັນນີ້ກໍຍັງຫາຢູ່ບໍ່? ໂດຍ. ຍັງອອກຢູ່ເນາະ. ໂດຍ. ໄດ້ມາໃຫ້ໄດ້ກິນບໍ່ ຫຼືວ່າຂາຍນຳ? ກິນ ຫາມາແຕ່ພໍໄດ້ກິນຫັ້ນນະ ຄັນໄດ້ໄວ້ລະກະມີແຕ່ໜຶ້ງໄວ້ ບໍ່ພໍຂາຍ. ໂດຍ ເກັບໄວ້ກິນດີກວ່າ. ເອົາຫຼາຍໆ ເກັບໄວ້ກິນເນາະ. ໂດຍ ເພາະວ່າຫຼັກໆເຮົາກໍຊື້ໄດ້ຢູ່ໄດ້ກິນຢູ່ແລ້ວເນາະ. ໂດຍ. ໂດຍ ໂດຍ ກໍຄືນ້ອງກຸກກິກມາເປີດຄລິບເນາະ ມື້ນີ້ກໍເນາະ ຊິເວົ້າເລື່ອງຫົວໃຈຂອງນ້ອງເພິ່ນຕໍ່ທຸກຄົນ. ບາດນີ້ນ້ອງນີ້ອາຍຸຫຼາຍປານໃດກໍນ້ອງນີ້? ຊິເຂົ້າ 19 ປີແລ້ວ. 19 ເນາະ. ໂດຍ. ເດືອນໃດເຕັມ 19 ນີ້? ເດືອນ 10. ເດືອນ 10. ໂດຍ. ໂອ້ ກໍຖືວ່າອີກບໍ່ດົນເນາະ. ໂດຍ. ໂອ້ ກໍຖືວ່າເຕັມ 19 ປີ. ໂອ້ ກໍງ່າຍໆຄືກໍຈໍ່ໆວັນເກີດ. ໂດຍ. ໄດ້ເຮັດບໍ່ແຕ່ລະປີວັນເກີດ? ບໍ່ໄດ້ເຮັດ. ເພາະວ່າບໍ່ມີເງິນຈັດ. ບໍ່ມີ ແມ່ນແຫຼະ ການວ່າຈັດວັນເກີດມັນຕ້ອງໃຊ້ງົບບໍ່ໜ້ອຍກໍຫຼາຍເນາະ. ໂດຍ. ແຕ່ວ່າຕ້ອງໄດ້ໃຊ້ງົບ ເພາະວ່າເຄ້ກນີ້ກໍຕ້ອງໄດ້ຊື້ເອົາຢູ່ແລ້ວເນາະ. ໂດຍ. ບໍ່ແນ່ອາດຊິມີໜຸ່ມໆເຊີໄພວັນເກີດໃຫ້ກໍມີເນາະ. ວັນທີໃດ ເດືອນ 10 ນີ້ວັນທີໃດ? ວັນທີ 1. ວັນທີ 1 ເນາະ. ໂດຍ. ໂອ້ ທຸກຄົນເນາະ ຖືວ່າຕົ້ນເດືອນເລີຍແມ່ນບໍ່? ໂດຍ. ຄືນ້ອງນີ້ອາຍຸວ່າ 19 ຊະເນາະ ໃກ້ຊິຮອດແລ້ວເນາະ. ໂດຍ. ຖ້າວ່າຢາກໄດ້ຊູ້ໄດ້ແຟນເນາະ. ໂດຍ. ນ້ອງຊິລົມກັບຄົນອາຍຸຫຼາຍປານໃດ? ປະມານ 20 ປາຍປີຂຶ້ນໄປ. 20 ປາຍປີຂຶ້ນໄປ. ໂດຍ. 25 ໃຫ້ເພິ່ນເບິ່ງແຍງເຮົາໄດ້ຫັ້ນນະ. ໂອ້ ຫາຄົນດູແລເນາະ. ໂດຍ. ພ້ອມດູແລ ພ້ອມຊັບພອດ ແລ້ວກໍແບບດູແລໃນຄອບຄົວເຮົາແມ່ນບໍ່? ໂດຍ. ຖ້າເກີດວ່າຄົນທີ່ມີອາຍຸຫຼາຍເດ້ ແບບມາລົມນ້ອງ ແບບມັກນ້ອງຊະຊີ້ນະ ຍົກຕົວຢ່າງມາສັກ 60 ເນາະ 60 ໂດຍ 65 ຈັ່ງຊີ້ນະ. ໄດ້ຢູ່ ຄັນແນວວ່າເພິ່ນເບິ່ງແຍງເຮົາໄດ້ ເພິ່ນຮັກເຮົາກໍພໍຫັ້ນນະ. ໂອ້ ບໍ່ຕົບບໍ່ຕີຫັ້ນນະ. ໂອ້ ແຕ່ເອົາເປັນສາມີໄດ້ແມ່ນບໍ່? ໂດຍ. ແຕ່ສຳຄັນຄືໄດ້ມາເປັນສາມີແລ້ວ ແລ້ວກໍຕ້ອງດູແລເຮົາເນາະ. ໂດຍ. ບໍ່ໃຫ້ຕົບບໍ່ໃຫ້ຕີຫັ້ນນະ. ບໍ່ໃຫ້ຕົບບໍ່ໃຫ້ຕີ. ໂດຍ. ໂດຍ ແຕ່ເລື່ອງການດູແລນີ້ ເພິ່ນດູແລເຮົາ ເຮົາກໍຕ້ອງດູແລເພິ່ນແມ່ນບໍ່? ໂດຍ. ໃຊ່ ແຕ່ເພິ່ນດູແລເຮົາເອງກໍບໍ່ໄດ້ເດ້ ເອີ້ນວ່າຕ່າງຄົນຕ່າງດູແລກັນ. ໂດຍ. ເນາະ. ໂດຍ. ແລະຕ້ອງຈຳກັດຢູ່ບໍ່ວ່າເພິ່ນຕ້ອງຢູ່ທາງໄກທາງໃກ້ນີ້ນະ? ທາງໃດກໍໄດ້ຫັ້ນນະ. ໃດກໍໄດ້ແມ່ນບໍ່? ໂດຍ. ຂໍແຕ່ວ່າເພິ່ນມີໃຈມັກເຮົາເນາະ. ໂດຍ. ອໍ ຄືນ້ອງກໍເປັນຜູ້ຈົບຜູ້ງາມເດ້ສາ ຖ້າມີສະເປັກບໍ່ ແບບວ່າເຫັນແລ້ວມັກນະ? ມີຢູ່ ເປັນຄົນສູງຫັ້ນນະ. ມັກຄົນສູງ. ໂດຍ. ຜິວແບບໃດກໍໄດ້ ຂໍໃຫ້ສູງກໍພໍ ສູງກວ່ານ້ອງຫັ້ນນະ. ເອົາຈຳກັດແຄ່ວ່າສະເປັກກໍຄືມັກຄົນສູງເນາະ. ໂດຍ. ເລື່ອງສີຜິວກໍແນວໃດກໍໄດ້ແມ່ນບໍ່? ໂດຍ. ໂອ້ ນ້ອງສູງເທົ່າໃດ? ນ້ອງສູງ 160 ປາຍ. 160 ປາຍ. ໂດຍ. ຖ້າວ່າຄົນທີ່ເຂົ້າມາຈີບຕ້ອງ 170 ຂຶ້ນໄປແມ່ນບໍ່? ໂດຍ. ໂດຍ ໂດຍ ອັນນີ້ຄືໃຈຢາກມັກວ່າຊັ້ນຊະເນາະ. ຖ້າບໍ່ມີ 170 ປາຍຂຶ້ນໄປ 160 50 ເດ້ສະນ້ອງລະ ແບບມັກສະນ້ອງນີ້ ເອົ້າ. ໄດ້ຢູ່. ລອງລົມເບິ່ງໄດ້ຢູ່ເນາະ. ໂດຍ. ອັນນີ້ຄືເວົ້າໃນລວມແບບວ່າແບບຢາກໄດ້ເນາະ. ໂດຍ. ຢາກໄດ້ຜູ້ບ່າວ ຢາກໄດ້ຊູ້ໄດ້ແຟນສູງກວ່າ ຖ້າວ່າເລືອກໄດ້ ຖ້າເປັນໄປໄດ້ເນາະ. ໂດຍ. ແຕ່ຖ້າວ່າເນື້ອຄູ່ເຮົາອາດຈະ ເພິ່ນຈັດມາໃຫ້ແບບວ່າຕ່ຳກວ່າເຮົາບໍ່ ຫຼືສ່ຳເຮົາບໍ່ນີ້ກະຍອມຮັບເອົານ້ອງນາເນາະ. ໂດຍ. ເຮົາເລື່ອງເນື້ອຄູ່ເຮົາກໍບໍ່ຮູ້ດອກ ມັນກໍບໍ່ແນ່ບໍ່ນອນວ່າເຮົາຊິໄດ້ຄົນສູງຄົນຕ່ຳ ແລ້ວກໍຊິເປັນຄົນອາຍຸນ້ອຍ ຫຼືອາຍຸຫຼາຍເນາະ. ໂດຍ. ໂດຍ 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 ແລະຜູ້ບ່າວແຖວໃກ້ໆແຖວເຊໂນນີ້ກໍບໍ່ມີຜູ້ໃດມາຈີບນ້ອງແດ່ບໍ່ຊະ? ບໍ່ຄ່ອຍມີ ເພາະວ່ານ້ອງບໍ່ຄ່ອຍໄດ້ອອກໄປຫຼິ້ນນະ ບາງເທື່ອກໍຢູ່ແຕ່ເຮືອນ ໄປຫາກິນຫັ້ນນະ ໄປປ່າ. ໂອ້ໂຫ ນອກຈາກໄປປ່າກໍຢູ່ເຮືອນ ຢູ່ເຮືອນໄປປ່າຈັ່ງຊີ້ບໍ່? ໂດຍ ດົນໆ ບັດອອກເຮືອນເທື່ອໜຶ່ງຫັ້ນນະ ບັດດົນໆໄປພໍ້ໝູ່ຫັ້ນນະ. ກໍຖືວ່າບ່ອນທີ່ນ້ອງໄປສ່ວນຫຼາຍຫຼັກໆກໍຄືຢູ່ເຮືອນ ຫຼືໄມ່ກໍໄປຫາຢູ່ຫາກິນແມ່ນບໍ່? ໂດຍ ເປັນນ້າສາວ ນ້າສາວພາໄປ. ດຸເນາະ ນ້ອງກໍຂະຫຍັນຫາຢູ່ຫາກິນເນາະ ໄປນຳພູນຳປ່າ. ຍຸງບໍ່ຫຼາຍບໍ່ຍາມນີ້? ຫຼາຍແຮງ. ໂອ້ ຕ້ອງໄດ້ໃສ່ເສື້ອແຂນຍາວ. ຄືນ້ອງເປັນຄົນແບບວ່າໂຕສູງຫຸ່ນນ້ອຍເນາະ. ໂດຍ. ນ້ຳໜັກຫຼາຍປານໃດນ້ອງຕອນນີ້? ກໍຊິເຂົ້າ 40 ປະມານ 40 ນີ້ຫັ້ນນະ ແບບເປັນຄົນຫຸ່ນນ້ອຍ. ເພາະວ່າແມ່ເປັນຄົນຕົວນ້ອຍ. ແຕ່ປົກກະຕິກໍກິນເກັ່ງຢູ່ບໍ່? ທຳມະດາ. ທຳມະດາເນາະ. ໂດຍ. ຫຸ່ນນີ້ຈັ່ງໃດ ຊິລົດຫຼືຊິເພີ່ມ ຫຼືຊິພໍສ່ຳນີ້? ເພີ່ມກໍໄດ້. ໃນໃຈຕອນນີ້ຢາກໄດ້ໄປທາງໃດຕອນນີ້? ຢາກໄດ້ປະມານ 48 49. ໂອ້ ກໍຄືຢາກໄດ້ຢູ່ໃນຈຸດນີ້ເນາະ. ໂດຍ. ຕ້ອງກິນໄດ້ອີກ ກິນຫຼາຍ ໆ. ໂດຍ ບັດບໍ່ຄ່ອຍໄດ້ກິນເຂົ້າກິນນ້ຳຫັ້ນນະ. ປົກກະຕິກິນຫຍັງແທນເຂົ້າແທນນ້ຳ? ບາງເທື່ອກໍກິນເບາະກິນໝີ່ໄປ. ອໍ ກິນເມນູເສັ້ນ. ໂດຍ. ບໍ່ໜ້າຫຸ່ນຊິເປັນເສັ້ນແລ້ວເນາະ. ໂດຍ ໂດຍ. ເຂົ້າກໍບໍ່ໄດ້ສູ້ກິນ. ໂອ້ ແລ້ວເລື່ອງໄຮ່ນາຕາກ້າເດ້ ນ້ອງເຮັດບໍ່ປີນີ້ ຫຼືບໍ່ໄດ້ເຮັດ? ເຮັດ. ນານ້ອງເອງນີ້? ບັດບໍ່ໄດ້ເຮັດ ເຮັດນຳພີ່ນ້ອງຫັ້ນນະ. ຄະແນນວ່າພີ່ນ້ອງໄປເຮັດນາກໍໄປເຮັດຊ່ອຍເພິ່ນ. ອໍ ແຕ່ໄປເຮັດນາຊ່ອຍພີ່ນ້ອງ ແລ້ວກໍເພິ່ນເອົາເຂົ້າໃຫ້. ເພິ່ນເອົາເຂົ້າໃຫ້. ເຂົ້າທີ່ພີ່ນ້ອງໃຫ້ນີ້ ກຸ້ມກິນບໍ່ແຕ່ລະປີ? ກຸ້ມຢູ່. ຄະແນນວ່າໄດ້ຫຼາຍກໍກຸ້ມ ຄະແນນວ່າໄດ້ໜ້ອຍກໍໄດ້ຊື້ກິນ. ຂຶ້ນຢູ່ກັບວ່ານາເພິ່ນຊິໄດ້ໜ້ອຍໄດ້ຫຼາຍເນາະ. ປີນີ້ບັດບໍ່ກຸ້ມ. ປີນີ້ບໍ່ກຸ້ມແມ່ນບໍ່? ໂດຍ ຕ້ອງຊື້ເຂົ້າກິນ. ປັດຈຸບັນນີ້ຊື້ເຂົ້າຢູ່ແມ່ນບໍ່? ໂດຍ. ສະແດງວ່າເຂົ້ານີ້ກໍມາຈາກເງິນເດືອນແມ່. ໂດຍ. ນ້ອງຊື້ເປັນໃດ ເປັນກິໂລຫຼືເປັນກະສອບ? ເປັນກິໂລເອົາ. ກິໂລລະເທົ່າໃດຕອນນີ້? 24,000 25,000 ນີ້ແຫຼະ ຕາມບາງຮ້ານເລີຍ. ຖ້າສອບໜຶ່ງນີ້ເຄີຍຊື້ບໍ່ ສອບໜຶ່ງ? ບໍ່ເຄີຍຊື້ຈັກເທື່ອ. ບໍ່ເຄີຍຊື້ຈັກເທື່ອ. ອໍ ມີແຕ່ວ່າຊື້ເປັນກິໂລ. ໂດຍ ຊື້ພໍຢູ່ພໍກິນຫັ້ນນະ. ເທື່ອຊື້ເທື່ອລະ 4-5 ໂລໄວ້. ໂດຍ ໂດຍ ໂດຍ. ແຕ່ວ່ານາມານີ້ ມື້ນີ້ກໍຄືນ້ອງເປີດໃຈຫາເນື້ອຄູ່ເນາະ. ໂດຍ. ການເປີດໃຈຫາເນື້ອຄູ່ຂອງນ້ອງນີ້ຈັ່ງໃດ ຖ້າວ່າມີຜູ້ມັກຜູ້ຮັກນ້ອງອີ່ຫຼີເດ້ຊະ ແລະເພິ່ນຢາກມາຂໍມາແຕ່ງເນາະ ວ່າຊີ້ຊະ. ໂດຍ. ນ້ອງກໍຊິພ້ອມເອົາບໍ່ໃນໄວ 19 ປີນີ້? ພ້ອມ ແຕ່ຂໍເວລາເບິ່ງໃຈກັນຫັ້ນນະ. ເບິ່ງກັນດົນບໍ່? ປະມານ 6-7 ເດືອນ. ປະມານ 6-7 ເດືອນເນາະ ຖືວ່າຂໍເວລາສຶກສາເບິ່ງໃຈ. ໂດຍ. ສຶກສາອາລົມກັນເນາະວ່າ ໂດຍ ເປັນຄົນແບບໃດຜູ້ຊາຍຄົນນັ້ນເນາະ. ໂດຍ. ແຕ່ຖ້າວ່າລົມກັນແລ້ວ ຕ່າງຝ່າຍຕ່າງຮັບກັນໄດ້ ເພິ່ນຊິມາຂໍມາແຕ່ງນີ້ກໍຖືວ່າຍິນດີເນາະ. ໂດຍ. ກໍຖືວ່າການເບິ່ງໃຈນ້ອງນີ້ກໍຖືວ່າບໍ່ດົນເນາະ ຢ່າງໜ້ອຍມັນກໍບໍ່ໄດ້ວ່າເປັນປີສອງປີນ້ອງນະເນາະ. ໂດຍ ເບິ່ງໃຈກັນກ່ອນ ວ່າໃຈຄົນນັ້ນຊິເປັນແນວໃດຫັ້ນນະ. ໂດຍ ໂດຍ. ຖ້າເວົ້າໂດຍລວມແລ້ວນີ້ ຖ້ານ້ອງຢາກໄດ້ມາແບບມາເປັນສາມີນີ້ ຕ້ອງເປັນແບບໃດ? ມີຂໍ້ຫ້າມຫຍັງແດ່ບໍ່? ມີ ບໍ່ໃຫ້ກິນເຫຼົ້າກິນເບຍດຸຫັ້ນນະ ບັດດົນໆກິນໄດ້ຢູ່ ບໍ່ໃຫ້ສູບຢາ ບັດບໍ່ໃຫ້ຈຸຈິຈຸກຈິກຫຼາຍຫັ້ນນະ ເພາະວ່ານ້ອງບໍ່ມັກຄົນຈຸຈິຈຸກຈິກ. ແບບນ້ອງເປັນຄົນສະບາຍໆຫັ້ນນະ ເວລານ້ອງເວົ້າຫຍັງກໍຄືຄຳໃດຄຳນັ້ນເລີຍ. ມີອີກບໍ່? ມີແລ້ວ. ກໍຄືປະມານນີ້ເນາະ. ໂດຍ. ຄືອັນດັບແລກກໍຄືຄົນກິນເຫຼົ້າກິນເບຍນີ້ກໍຄືກິນໄດ້ຢູ່ເນາະ. ໂດຍ. ແຕ່ວ່າດົນໆເທື່ອ ແຕ່ກໍບໍ່ໃຫ້ກິນຈົນເມົາລືມເຮືອນລືມຊານເນາະ. ໂດຍ. ແຕ່ວ່າຄົນສູບຢານີ້ຄືບໍ່ໄດ້ເລີຍ. ໂດຍ. ເປັນຄົນທີ່ບໍ່ມັກຫຼືວ່າແພ້ບໍ່? ບໍ່ມັກ ຄັນໄດ້ກິນຢານີ້ວິນຫົວປວດຮາກ. ກໍຖືວ່າເປັນອາການແພ້ຊະເນາະ ຫຼືວ່າແພ້ຄວັນຢາເນາະທຸກຄົນ. ໂດຍ ກໍຄືຊິໄດ້ຢູ່ດອກເນາະ. ໂດຍ. ແຕ່ວ່າເລື່ອງກິນເຫຼົ້າກິນເບຍນີ້ຄືນ້ອງກໍອະນຸຍາດໃຫ້ຢູ່ເນາະ. ໂດຍ. ສຳຄັນແຄ່ບໍ່ໃຫ້ສູບຢາເທົ່ານັ້ນແຫຼະ. ຢ່າງເຊັ່ນແບບຮູບຮ່າງຮ່າງກາຍຂອງໜຸ່ມໆນີ້ນະ ມີບໍ່ແບບທີ່ຢາກໄດ້ແບບໃຈຕ້ອງການນີ້ມີບໍ່? ແບບໃດກໍໄດ້. ແບບໃດກໍໄດ້ບໍ່? ໂດຍ. ຊິເປັນຄົນອ້ວນແດ່ ຫຼືວ່າຄົນຫຸ່ນດີຄົນຜອມນີ້ກໍຖືວ່າໄດ້ເນາະ. ໂດຍ. ອໍ ໂດຍນະ. ຄົນມີສັກລາຍເຕັມໂຕນີ້ ນ້ອງຊິວ່າແນວໃດ? ໄດ້ ແບບໃດກໍໄດ້ ຄັນວ່າເປັນຄົນດີຫັ້ນນະ. ໂດຍ ນ້ອງເວົ້າຖືກ ແລະ ມີເຫດຜົນເນາະ ເພາະວ່າລາຍມັນເປັນແຄ່ສັນຍະລັກ ເພິ່ນຊິວ່າຈັ່ງໃດ ປະດັບ ຄວາມງາມຫັ້ນນະ ຄວາມງາມປະດັບກາຍຊື່ເນາະ. ໂດຍ. ມັກບໍ່ຄືກັນວ່າຊັ້ນຊະເນາະ. ໂດຍ. ບາງຄົນກໍ ມັກບໍ່ຄືກັນ ຄັນວ່າບາງຄົນກໍສັກພໍງາມຫັ້ນນະ ແຕ່ວ່າເພິ່ນດີ. ໂດຍ. ບາງຄົນກໍບໍ່ດີ. ເພາະວ່າການສັກລາຍມັນເປັນແຄ່ພາຍນອກເນາະ. ໂດຍ. ຜູ້ບາງຄົນເຂົາຊິວ່າ ໂອ້ຍ ຄົນສັກລາຍນີ້ເປັນຕາຢ້ານຄືໂຈນ. ໂອ້ ອັນນີ້ເປັນຄວາມຄິດທີ່ແບບວ່າມັນ ບໍ່ແມ່ນ. ມັນກໍຕ້ອງເບິ່ງຈາກພາຍໃນເນາະ. ໂດຍ ມັນຂຶ້ນກັບບາງຄົນ ເພາະ ນັ້ນແຫຼະ ບໍ່ໃຫ້ຕີຄວາມໝາຍກັບລາຍວ່າຊັ້ນຊະເນາະ. ໂດຍ. ຫຼືວ່າຊົງຜົມໜຶ່ງ ຈົງໜວດຈົງເຄົາໜຶ່ງເນາະ. ໂດຍ. ສ່ວນຫຼາຍບາງຄົນເຂົາຈະຕີຄວາມເປັນແບບນັ້ນ ແຕ່ຈິງໆແລ້ວມັນກໍຢູ່ທາງໃນເຮົາເນາະ. ໂດຍ. ຊິດີຫຼືຊົ່ວ ຊິເປັນຄົນດີຫຼືຄົນບໍ່ດີກໍຢູ່ໃນຈິດໃຈພຸ້ນແຫຼະເນາະ. ແມ່ນ. ເພາະສະນັ້ນຢ່າເບິ່ງຄົນແຕ່ ພາຍນອກເນາະ. ໂດຍ ມື້ໄດ້ ໂດຍ ໂດຍ ກໍຖືນ້ອງກໍຖືວ່າໂອເຄເນາະ ໃນຈຸດນີ້ເນາະ. ໂດຍ. ຫຼັກໆກໍຄືເຈົ້າຊິເປັນຄົນແນວໃດກໍແລ້ວແຕ່ ຊິເປັນຄົນສັກລາຍ ເປັນຄົນມີໜວດມີເຄົ້າກໍຕາມ ແຕ່ວ່າເຂົາວ່າເປັນຄົນໃຈດີເນາະ. ໂດຍ. ໃຈດີ ໃຈກວ້າງ ໃຈຫຍັງ ເວົ້າງ່າຍໆກັນເນາະ. ໂດຍ ມັກຊ່ວຍເຫຼືອຄົນ. ເປັນຄົນອາລົມດີເຮຮານີ້ແຮ່ງດີເນາະ. ໂດຍ. ມັນຈັ່ງຢູ່ ເວລາມັນຈັ່ງບໍ່ເຫງົາເນາະ. ໂດຍ. ມັນຈັ່ງຊ່ວຍກັນຄາຍຄຽດ. ເອົ້າ ຖ້າເວົ້າແລ້ວງ່າຍກໍຄືໃນຊ່ວງນີ້ກໍຄືນ້ອງກໍຍັງບໍ່ໄດ້ວຽກມີງານ ແຕ່ກໍມີເວລາຕອບແຊັດໜຸ່ມໆແລ້ວເນາະ. ໂດຍ. ສຳລັບໜຸ່ມໆຄົນໃດທີ່ທັກມາຫານ້ອງໃນລຸ້ນກ່ອນເນາະ. ໂດຍ. ຫຼືວ່າຖ້າຍັງສົນໃຈ ຍັງຢາກໂອ້ລົມກັບນ້ອງຢູ່ ກໍທັກເຂົ້າມາໃໝ່ໄດ້ເນາະ. ຄືຊ່ວງນີ້ນ້ອງເພິ່ນກໍວ່າງແລ້ວ. ໂດຍ. ຄືໃນຊ່ວງກ່ອນກໍຕິດດຳໄຮ່ດຳນາ ແລ້ວກໍເວົ້າເລື່ອງສັນຍານອີກເນາະ. ໂດຍ. ຢາກໃຫ້ມີສັນຍານເລີຍຫັ້ນນະ ເພາະວ່າມັນມີແຕ່ປ່າແຕ່ເຂົາຢູ່ນີ້ນະ. ໂດຍ. ທາງເຂົາກໍຍາກ ຍ່າງໄປດຳນາກໍ ກໍຖືວ່າຕອນນີ້ວຽກງານກໍຖືແລ້ວເບິດແລ້ວເນາະ. ໂດຍ. ຄັນຊິໄປນີ້ກໍຫາຢູ່ຫາກິນເທົ່ານັ້ນແຫຼະເນາະ. ໂດຍ. ກໍຢາກໃຫ້ໜຸ່ມໆເຂົ້າໃຈໃນສ່ວນນີ້ຄືກັນເນາະ. ໂດຍ. ຖ້າວ່ານ້ອງບໍ່ຕອບກໍຕ້ອງຟັງເຫດຜົນນ້ອງຄືກັນເນາະ. ໂດຍ. ວ່າເປັນເພາະຫຍັງ ຍ້ອນຫຍັງເນາະ ບໍ່ໃຫ້ຕີຄວາມໝາຍໄປເອງວ່າ ໂອ້ຍ ເປັນຜູ້ຈົບຜູ້ງາມເລືອກລົມຄົນຈັ່ງຊັ້ນຈັ່ງຊີ້ ວ່າຊັ້ນ ບາງຄົນເຂົາຊິຕີຄວາມໝາຍແບບນີ້ເນາະ. ໂດຍ. ໂດຍ ໂດຍ ສຳລັບຜູ້ໃດຢາກໄດ້ນ້ອງໄປເປັນຊູ້ເປັນແຟນ ຫຼືວ່າຢາກໄດ້ເປັນລູກເປັນເມຍເນາະ ເຂົ້າມາລົມກັບນ້ອງເພິ່ນໄດ້ ສຶກສານຳກັນກໍປະມານ 5-6 ເດືອນ ນ້ອງເພິ່ນວ່າໃຫ້ເວລາເບິ່ງໃຈກັນເນາະ. ໂດຍ. ມື້ນີ້ກໍທາງບ່າວສະຫວັດເອງກໍຊິຂໍສຳພາດນ້ອງພຽງເທົ່ານີ້ກ່ອນ ສ່ວນເລື່ອງທີ່ເຫຼືອທີ່ໜຸ່ມໆຄາໃຈຢາກຮູ້ຫຍັງເພີ່ມເຕີມກໍຄຸຍກັບນ້ອງເພິ່ນທາງລາຍບໍ່? ໂດຍ. ເຟສເດ? ບໍ່ໄດ້ຫຼິ້ນ ມີແຕ່ວັອດແອັບກັບລາຍ. ແອັບກັບລາຍເນາະ ຄຸຍເປັນການສ່ວນຕົວໄດ້ເນາະ. ໂດຍ. ທາງບ່າວສະຫວັດເອງກໍຊິຂໍເປັນສະພານສ່ຳນີ້ກ່ອນ ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ. ໂດຍ ໂດຍ ໂອເຄ ສະບາຍດີ. ສະບາຍດີ.